ລວມການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ. ປະທານສະພາແຫ່ງຊາດເນັ້ນໃຫ້ອົງການກວດສອບແຫ່ງລັດ ກວດສອບເຂົ້າສູ່ລວງເລິກຢ່າງເຂັ້ມງວດ. ໃນລະຫວ່າງຕົ້ນປີ 2025 ທີ່ຜ່ານມານີ້ ທີ່ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ ໄດ້ເຂົ້າຮ່ວມເປັນປະທານ ແລະ ມີຄຳເຫັນໂອ້ລົມຕໍ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການກວດສອບແຫ່ງລັດປະຈຳປີ 2024 ແລະ ທິດທາງແຜນການປີ 2025 ທີ່ຜ່ານມາ, ໂດຍມີທ່ານ ວຽງທະວີສອນ ເທບພະຈັນ ກຳມະການສຳຮອງສູນກາງພັກ ປະທານອົງການກວດສອບແຫ່ງລັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະທານສະພາແຫ່ງຊາດໄດ້ເນັ້ນໃຫ້ອົງການກວດສອບແຫ່ງລັດ ເຊິ່ງມີເນື້ອໃນບາງຕອນວ່າ ໃຫ້ຫັນປ່ຽນທິດທາງການກວດສອບ ກ້າວເຂົ້າສູ່ລວງເລິກຢ່າງເຂັ້ມງວດ, ເອົາຈິງເອົາຈັງ, ສະກັດກັ້ນ, ອັດຊ່ອງວ່າງການຮົ່ວໄຫຼດ້ານລາຍຮັບລາຍຈ່າຍ, ງົບປະມານແຕ່ຫົວທີ ໃຫ້ທັນກັບສະພາບການ ແລະ ເຂັ້ມງວດການໃຫ້ຄຳເຫັນແນະນຳ, ສະເໜີປະຕິບັດວິໄນຕໍ່ອົງການຈັດຕັ້ງ ຫຼື ຜູ້ກະທຳຜິດລະເມີດກົດໝາຍ. ຢາກໄດ້ຄືແນວນັ້ນ, ອົງການກວດສອບຕ້ອງໄດ້ເລືອກເຟ້ນພະນັກງານກວດສອບທີ່ມີຄວາມຮູ້ຄວາມສາມາດ, ມີຈັນຍາບັນໃນອາຊີບ ເພື່ອກໍ່ສ້າງ ແລະ ບຳລຸງຍົກລະດັບຄວາມຮູ້, ເຕັກນິກ, ວິຊາສະເພາະທີ່ຈຳເປັນ ຕິດພັນກັບວຽກງານກວດສອບແຫ່ງລັດ ເປັນຕົ້ນ ວຽກງານກໍ່ສ້າງຂົວທາງ, ເຄຫາສະຖານ, ພະລັງງານ ແລະ ບໍ່ແຮ່ ໃຫ້ກາຍເປັນຜູ້ຊຳນານກວດສອບສະເພາະດ້ານ. ວຽກງານກວດສອບແຫ່ງລັດເປັນວຽກງານທີ່ສຳຄັນ ແລະ ຈຳເປັນ ແລະ ຂາດບໍ່ໄດ້ສຳລັບການນຳພາຂອງພັກ ແລະ ການຄຸ້ມຄອງລັດ. ດ້ວຍເຫດນັ້ນ, ຄະນະພັກ ແລະ ອົງການປົກຄອງທຸກຂັ້ນຕ້ອງມີຄວາມຮັບຜິດຊອບໂດຍກົງ, ເອົາວຽກນີ້ເປັນມາດຕະຖານ ຫຼື ໄມ້ຫຼາວັດແທກໜຶ່ງ ຕໍ່ການນຳພາຂອງຄະນະພັກ, ອົງການປົກຄອງແຕ່ລະຂັ້ນໃນການປະຕິບັດນະໂຍບາຍຕໍ່ຜູ້ມີຜົນງານ ແລະ ປະຕິບັດວິໄນຕໍ່ຜູ້ລະເມີດ. ອັນສຳຄັນໃຫ້ຖືເອົາເນື້ອໃນຂອງກົດໝາຍວ່າດ້ວຍການກວດສອບແຫ່ງລັດ ມາດຕາ 72 ຂໍ້ 3 ທີ່ໄດ້ກຳນົດໄວ້ວ່າ ຖືເອົາການແກ້ໄຂຜົນການກວດສອບເປັນເງື່ອນໄຂ ແລະ ເປັນບ່ອນອີງໃນການຕີລາຄາປະເມີນຜົນ ຫຼື ປະຕິບັດນະໂຍບາຍຕໍ່ການຈັດຕັ້ງ ແລະ ພະນັກງານລັດຖະກອນ.